ເຮລໂລ ສະບາຍດີ ສະຫວັດດີຈ້າ ພົບພໍ້ກັບສາວນິດອີກເຊັ່ນເກົ່າເຊັ່ນເຄີຍເດີເນາະ. ມື້ນີ້ສາວນິດຊິພາທຸກຄົນມາປ່ຽນບັນຍາກາດເນາະ ຫຼັງຈາກທີ່ວ່າໄປກຸງເທບກຸງໄທ ເວົ້າຫຍອກເນາະ ໄປໄທເນາະ ໄປອຸບົນ ບໍ່ຮອດກຸງເທບດອກເນາະ ໄປຮອດແຕ່ອຸບົນເດີ. ຫຼັງຈາກທີ່ວ່າມາແຕ່ອຸບົນເນາະ ມາແຕ່ຫຼິ້ນແຕ່ທ່ຽວແດ່ກໍວ່າໄປເນາະ ແລ້ວກະມາ ກໍຊິວ່າແລ້ວກະໄປທຸລະຫັ້ນແຫຼະເນາະ ຫຼັກໆກໍຄືໄປທຸລະ ແລ້ວກະມື້ນີ້ກໍຮອດເວລານາທີທີ່ຈະຕ້ອງກັບບ້ານກັບຊ່ອງແລ້ວເນາະ. ແລ້ວກະສາວນິດຊິເອົາບັນຍາກາດດີໆຈາກທາງສວນໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເດີມື້ນີ້. ມາເບິ່ງບັນຍາກາດຢູ່ສວນຂອງສາວນິດເນາະ ມື້ນີ້ສາວນິດຊິມາອັບເດດສວນໃຫ້ທຸກຄົນໄດ້ເບິ່ງ. ໄປເບິ່ງນຳກັນ. ວຶບ ນີ້ແນ່ ສວນທີ່ສາວນິດຮື້ທໍ່ ຫຼືວ່າຕັ້ງທໍ່ຫວ່າງກ່ອນນີ້ເນາະ ງາມເລີຍເດີໝູ່ເຈົ້າເດີ. ນີ້ ສະປຣິງເກີນີ້ສາວນິດກະຕິດຕັ້ງເອງເນາະ ຊື້ມາແລ້ວກະຕິດຕັ້ງເອງ ແຕ່ວ່າບໍ່ໄດ້ຖ່າຍໃຫ້ເຫັນດອກຕອນເຮັດວຽກ ຢ້ານຜູ້ບ່າວຢ້ານ ຢ້ານຜູ້ບ່າວຊິບໍ່ກ້າຈີບ ກໍເລີຍວ່າບໍ່ຖ່າຍໃຫ້ເຫັນເນາະ. ນີ້ ອູ້ຍ ຖົ່ວກຳລັງເອົາຂຶ້ນຄ້າງ ໝູ່ເຈົ້າເອີຍ ຈະແມ່ນງາມເນາະ. ມື້ນີ້ກໍຊິພາພີ່ພານ້ອງມາເບິ່ງບັນຍາກາດຢູ່ສວນ ບັນຍາກາດຍາມແລງໆ. ນີ້ສວນຂ່າກໍຄືແບບວ່າງາມແຮງນີ້ເນາະ. ສາວນິດນີ້ເປັນຄົນມີຂ່າໄດ໋ໝູ່ເຈົ້າ ຫຼາຍພ້ອມ ເປັນຄົນມີຂ່າ ຂ່າຫຼາຍພ້ອມເດີ. ມື້ນີ້ຊິພາທຸກຄົນມາເບິ່ງຜົນຜະລິດຂອງເຮົາເນາະ. ອັນນີ້ກໍຊິເປັນແມ່ກັບນ້ອງສາວ ສະບາຍດີແດ່. ສະບາຍດີ ສະບາຍດີ. ບໍ່ເຫັນໜ້າປານໃດຈັກໜ່ອຍເດີ. ນີ້ຜົນຜະລິດຂອງສາວນິດໝູ່ເຈົ້າ ນີ້ ກຳລັງເປັນເດີ ໝາກແຕງ ໝາກແຕງສາວນິດພາຊົມ ຊິໄດ້ກິນແລ້ວເດີ. ເປັນໝາກແບບນີ້ ອູ້ ຈະແມ່ນຕາສະອອນນີ້ ພໍດີເລີຍໝູ່ເຈົ້າເອີຍ. ອຸ້ຍ ເວົ້າມາແລ້ວກໍປິດ. ນີ້ ຊິລອງເບິ່ງ. ໝາກແຕງສົດໆໃໝ່ໆ ປອດສານພິດ. ມາເດີຂວັນ ຫາກະໄດ້ກິນໝາກແຕງ ໝາກແຕງອັນນັ້ນ ຜົນລະປູກຂອງເຮົາເອງເນາະ ຜົນຜະລິດຂອງເຮົາເອງ ເຄື່ອງປູກໃນສວນຂອງເຮົາເອງ. ຈັກໜ່ອຍໄດ້ກິນໝາກຖົ່ວອີກ ໄດ້ກິນແລ້ວເດີໝູ່ເຈົ້າເດີ ໝາກແຕງເນາະ. ນິດໃຊ້ໄລຍະເວລາໃນການປູກ 2 ເດືອນເນາະ ຄົນອື່ນຫັ້ນປູກເດືອນເຄິ່ງກໍໄດ້ກິນ ນິດຫັ້ນ 2 ເດືອນເນາະ 2 ເດືອນພໍດີ ເພາະວ່າເຮົາບໍ່ຮູ້ລະບົບຂອງໝາກແຕງວ່າຊັ້ນຊະ ອີກຢ່າງເຮົາບໍ່ເຄີຍປູກນະ ມັນກໍເລີຍຊ້າແດ່ເນາະ. ແຕ່ວ່າຄົນທີ່ເຂົາອັນນັ້ນແລ້ວ ປະມານເດືອນໜຶ່ງ ເດືອນກວ່າ ເດືອນເຄິ່ງແບບຊີ້ກໍໄດ້ກິນແລ້ວເນາະ 45 ວັນແບບນີ້ກໍໄດ້ກິນແລ້ວນະ. ແຕ່ວ່າຄືນິດຫັ້ນ 2 ເດືອນ ເນື່ອງຈາກວ່າບໍ່ເຄີຍປູກແດ່ເນາະ ເລີຍບໍ່ຮູ້ວ່າໄລຍະເວລາມັນແນວໃດຈັ່ງໃດ ແລ້ວກະທຳອິດນີ້ປູກອັນນັ້ນ ຮັກສາມັນແນວໃດ ອີ່ຫຍັງແບບໃດແດ່ເນາະ ຫັ້ນບໍ່ ຫັ້ນແຫຼະ ເຮົາບໍ່ຮູ້ນະ ກະເລີຍຊ້າແດ່ເນາະ ແຕ່ກະມາຊ້າແຕ່ກະມານີ້ແຫຼະ. ນີ້ໄດ້ກິນແລ້ວເນາະ ກິນກ່ອນ ເຫຼືອກິນຈັ່ງຂາຍເນາະແມ່ເນາະ. ຂາຍ ແຕ່ວ່າຫຍ້າ ຫຍ້າ ຄືແບບວ່າ ເອົາຫຍ້າບໍ່ໄດ້ ຫຍ້າຮົກແຮງ ເຈົ້າຂອງມີແຕ່ເລາະ ເຈົ້າຂອງມີແຕ່ເລາະ. ບໍ່ ທີ່ຈິງຫັ້ນ ສວນຕອນນີ້ຫັ້ນນະທຸກຄົນ ນິດຫັ້ນປູກຊື່ໆເນາະ ປູກໃຫ້ແມ່ ຫຼືວ່າໃຫ້ນ້ອງຮັກສາຊື່ໆເນາະ ປູກໃຫ້ເຂົາເຈົ້າເຮັດ ເພາະວ່າພື້ນທີ່ນີ້ແຕ່ກ່ອນຫັ້ນມັນເປັນພື້ນທີ່ວ່າງເປົ່າເນາະ ແລ້ວບັດນີ້ນິດເຫັນວ່າມັນແປນຫັ້ນນະ ພໍລາວອະນາໄມດີໆເນາະ ອະນາໄມດີ ເຫັນວ່າມັນແປນ ແລ້ວກໍເລີຍວ່າ ໂອ້ ເພິ່ນພັດບໍ່ປູກຫຍັງແບບຊີ້ນະ ບໍ່ແມ່ນວ່າເພິ່ນບໍ່ປູກດອກ ແບບເພິ່ນບໍ່ມີເວລານະໝູ່ເຈົ້າເນາະ. ນີ້ ເພິ່ນບໍ່ມີເວລາປູກ ບັດນີ້ນິດກໍເລີຍວ່າ ເຫັນວ່າພື້ນທີ່ມັນແປນນະ ກໍເລີຍວ່າເອົາແຕງ ເອົາຖົ່ວມາລອງເບິ່ງກ່ອນເນາະ ມາລອງເບິ່ງ ທົດລອງໄດ໋ນີ້ທຸກຄົນ ນີ້ທົດລອງ. ແຕ່ວ່າແຕງກໍງາມໆ ສວນນີ້ທີ່ຮົກແບບນີ້ຍ້ອນວ່າບໍ່ມີຜູ້ເສຍຫຍ້າເນາະ ຄືນິດກະພຸ້ນ ສວນນິດໂຊນນັ້ນ ພຸ້ນ ໂຊນນັ້ນເນາະ ສ່ວນຫຼາຍນິດຈະໄປແຕ່ທາງສວນຂອງນິດຫັ້ນນະ ເນາະ. ມື້ໜ້າເດີ ຊິອັບເດດສວນໃຫ້ເບິ່ງ. ສ່ວນຫຼາຍແມ່ນນິດຈະໄປແຕ່ທາງສວນຂອງນິດແບບຊີ້ນະ ແລ້ວຄືສວນນີ້ແມ່ນປູກໃຫ້ເພິ່ນເນາະ ປູກໃຫ້ເພິ່ນຮັກສາ ແຕ່ວ່າເພິ່ນກະຄາວຽກແດ່ເນາະ. ຄືນ້ອງສາວກະສ່ວນຫຼາຍກະໄປຫຼົກມັນ ໄປຫຼົກມັນຫາກະແລ້ວນີ້ແຫຼະ ນີ້ເດ້ ຫາກະມາອະນາໄມຮັກສາ. ນີ້ ຊິພາທຸກຄົນມາເບິ່ງນ້ອງປານລາວໃຕ້ເສຍຫຍ້າ. ສະບາຍດີ. ແລ້ວເຈົ້າລະປ່ອຍໃຫ້ມັນຮົກກ່ອນຈັ່ງມາເສຍ. ບໍ່ມີເວລາ ຄວາມວ່າ ແມ່ນບໍ່? ແມ່ນ ບໍ່ໄດ້ຖ່າຍຄລິບ. ເລີຍບໍ່ໄດ້ຖ່າຍຄລິບຊ້ຳ ບໍ່ໄດ້ຖ່າຍຄລິບຊ້ຳ. ຄວາມວ່າ ນ້ອງປານລາວໃຕ້ ຝາກເຂົ້າໄປຕິດຕາມຊ່ອງລາວແດ່ເດີ. ເປີດຊ່ອງໃໝ່ກໍບໍ່ຄ່ອຍຖ່າຍຄລິບຊ້ຳໝູ່ເຈົ້າເອີຍ. ບໍ່ມີເວລາທຸກຄົນ ເພື່ອມີເວລານີ້ແຫຼະຊິອັດຄລິບ. ເດ້ ພໍດີແຫຼະ ສາວປານຊິມາຖ່າຍຄລິບນີ້ເດ້ ເຮັດຮົ້ວເຮັດສວນ ຕໍ່ສວນຂອງສາວນິດເນາະ ວ່າຊິເປັນຈັ່ງໃດ ອະນາໄມຫຍ້າຊ່ອຍລາວນີ້ແຫຼະ. ລາວເອົາບໍ່ໄຫວເດ້ ຜູ້ດຽວເນາະ ຜູ້ດຽວເອົາບໍ່ລອດ ແລ້ວກະບໍ່ຄ່ອຍຢູ່ ຫັ້ນກະຊິເປັນຄຸນຍິງແມ່ ກະມີແຕ່ເພິ່ນນີ້ແຫຼະ ເພິ່ນກະສ່ວນຫຼາຍກະເອົາຫຼານນ້ອຍເນາະ ຫຼານ ພາຫຼານຄູ່ມື້ ພາຫຼານຄູ່ມື້ ເສຍຫຍ້າ ຄືບໍ່ອັນນັ້ນ ຄືບໍ່ເອົາກະຈົກເສຍ? ມັນມີຜັກ ໂອ້ ມັນມີຜັກ ມັນມີເບ້ຍ ໂອ້ຍ ເສຍອອກເລີຍໂລດ ຊິເປັນອີ່ຫຍັງ? ຖ້າເກັບໝາກແຕງກ່ອນ ແລ້ວຈັ່ງເສຍບາດດຽວ. ໂອ້ ຖ້າອີກປະມານເດືອນໜຶ່ງເນາະ ຖ້າອີກປະມານເດືອນໜຶ່ງ. ທີ່ຈິງຫັ້ນນິດຄິດວ່າເສຍໝ່ອງກົກມັນອອກ ອັນນີ້ເພິ່ນກ່ຽວເອົາເນາະ ແປດໝົດເລີຍ. ເປັນນ້ອງສາວຂອງສາວນິດ ເພິ່ນໄປຫຼົກມັນແຕ່ລະເທື່ອຫາກະແລ້ວເນາະ ໜ້າແຫຼ້ໜ້າດຳທຸກຄົນ ໄປຫຼົກມັນຫາກະແລ້ວ ຫາກະມາເຫັນນ້ອງປານລາວໃຕ້ເດີ ມື້ນີ້ເດີ. FC ຖາມຫຼາຍ ຄືບໍ່ເຫັນລົງຄລິບຍາວແດ່ ຄວາມມີເວລາ ມີເວລາ ກຳລັງຊິອັດ. ຊ່ອງນ້ອງປານລາວໃຕ້ນີ້ບັນເທີງເດີໝູ່ເຈົ້າ ເຂົ້າໄປເບິ່ງນີ້ແບບມີຮາເນາະ ຝາກເຂົ້າໄປຕິດຕາມເພິ່ນແດ່ເນາະ ເປັນກຳລັງໃຈແດ່. ໄດ້ກິນຢູ່ເດີ ເຫັນວ່າກະໄດ້ ໝາກແຕງສວນສາວນິດ ແຕ່ກ່ອນເປັນສວນໝາກແຕງ ສວນສາວນິດ ສວນຫ້າງ ສວນຫ້າງ ແຕ່ກ່ອນເປັນສວນຜັກຫອມເປ້ເນາະ ແຕ່ວ່ານິດຫັ້ນເອົາຫອມເປ້ ຜັກບົວລະພາ ຫຼືວ່າໂຫລະພາເນາະ ທາງຝັ່ງໄທ. ຕອນນີ້ກະຄືເສຍຫຍ້າອອກນຳຕົ້ນອັນນີ້ກ່ອນເນາະ ແຕ່ວ່າຖ້າວ່າຕົ້ນໝາກຖົ່ວໃຫຍ່ຂຶ້ນແລ້ວແດ່ແລ້ວ ຈັ່ງຊິເສຍອັນນີ້ ເສຍຫຍ້າລະຫວ່າງນີ້ອອກໄປຖົມໃສ່ຕົ້ນມັນ ເພື່ອເປັນປຸຍອີກເນາະ ເປັນປຸຍ. ນີ້ ແຕ່ກ່ອນຫັ້ນເປັນສວນຫອມເປ້ ເປັນສວນຫອມເປ້ ປູກຫອມເປ້ແດ່ ແລ້ວກະບົວລະພາແດ່ເນາະ ໃນພື້ນທີ່ນີ້. ນີ້ສະປຣິງເກີ ສາວນິດຕິດຕັ້ງເອງນີ້ ກະບໍ່ຮູ້ວ່າຊິເປັນແນວໃດເນາະ ເຮັດຕາມພາສາແມ່ຍິງນີ້ແຫຼະ. ນີ້ ໂອ້ຍ ຄັກຫຼາຍ ສວນແມ່ໃຫຍ່ອ່ອນ ຄັກຫຼາຍ. ສະປຣິງເກີກະໄລຍະຫ່າງປະມານ 3 ແມັດເດີໝູ່ເຈົ້າ ໝູ່ເຈົ້າວ່າຊັ້ນ ຈັກໜ້ອຍວ່າບໍ່ຮູ້ໝູ່ເຈົ້າ ໝູ່ເຈົ້າກະຄືພວກເຈົ້າ ພວກທ່ານ ທຸກທ່ານ ແບບຊີ້ຫັ້ນນະ ທຸກທ່ານ ຫຼື ທຸກຄົນກະແບບດຽວກັນເນາະ ເອົາ ຊິຂໍເວົ້າທຸກຄົນຊະເນາະ ຢ້ານບໍ່ເຂົ້າໃຈ. ແຕ່ວ່ານິດຫັ້ນລຶ້ງເວົ້າໝູ່ເຈົ້າ ໝູ່ເຈົ້າແບບຊີ້ນະ ເຄີຍເວົ້າຊິນວ່າຊັ້ນຊະເນາະ ຊິນ ກະເລີຍເອີ້ນໝູ່ເຈົ້າ ໝູ່ເຈົ້າແບບຊີ້ນະ. ນີ້ສວນຖົ່ວຂອງເຮົານີ້ເນາະ ງາມ ງາມຢູ່ເດີ ໄດ້ຜົນຢູ່ເດີ ສາວນິດປູກນີ້. ນີ້ ທາງນີ້ຈະປູກກ່ອນເນາະ ປູກກ່ອນ ແລ້ວກະສ່ວນທາງນີ້ຈະປູກນຳຫຼັງແບບຊີ້ນະ ມັນກະເລີຍຍັງໜ້ອຍເນາະ. ເພາະວ່າຈະປູກເປັນງວດ ເປັນງວດ ປູກເປັນລຸ້ນ ເປັນລຸ້ນໄປ. ນີ້ ໄລຍະຫ່າງຂອງສະປຣິງເກີແມ່ນ 3 ແມັດເນາະ 3 ແຕ່ວ່າໂຕນີ້ໜ້າຈະ 4 ໜ້າຈະ 4 ເດີທຸກຄົນເນາະ ໜ້າຈະ 4 ທາງນັ້ນກະເສຍຫຍ້າຢູ່. ແລ້ວສຳລັບນ້ຳເນາະ ສຳລັບນ້ຳແມ່ນນີ້ ໃກ້ໆນີ້ເລີຍ ອັນນີ້ເປັນຈັກຮ້າງ ຈັກແຕ່ກ່ອນຫັ້ນໃຊ້ຈັກນີ້ເນາະ ແຕ່ວ່າມັນໃຊ້ບໍ່ໄດ້ແຫຼະເນາະ ໃຊ້ບໍ່ໄດ້ແລ້ວ ມັນຮ້າງແຫຼະ ກໍເລີຍໄດ້ໄປຊື້ໄດເນາະ ມາໃສ່ເດ້ ໄດຈຸ່ມພຸ້ນເດ້. ໂອ້ຍ ແຮງໂພດເນາະ ຊື້ໄດມາຈຸ່ມ. ພວກນິດໃຊ້ເປັນໄດຈຸ່ມເດີ ໄດຈຸ່ມ ຫຼືວ່າປ້ຳຈຸ່ມເນາະ. ນີ້ເດ້ ອັນນັ້ນທີ່ພວກສາວນິດເຮັດ ອັນນີ້ກະຊິມີຕົ້ນມັນສຳປະຫຼັງແດ່ ແລ້ວກະອັນນັ້ນກໍໜໍ່ໄມ້ໄລ່ແດ່ເນາະ ຕັດລົງມາເຮັດຂ້າງໝາກຖົ່ວແບບຊີ້ນະ ສະດວກສະບາຍຢູ່ເນາະ ສະດວກສະບາຍຢູ່. ທຸກຢ່າງນີ້ຄືເຮັດເອງ ລົງເຫື່ອລົງແຮງເອງເນາະ. ແລ້ວກໍມີຊ່ວງໜຶ່ງທີ່ວ່ານິດຫັ້ນບໍ່ໄດ້ລົງຄລິບ ຍ້ອນນີ້ແຫຼະ ນີ້ເດ້ ຍ້ອນໄປຫາຕັດໄມ້ ຂົນໄມ້ມາເຮັດອັນນີ້ເນາະ ກໍເລີຍວ່າບໍ່ມີເວລາລົງຄລິບ ແລ້ວກໍນິດກໍບໍ່ໄດ້ຖ່າຍອີກເນາະ ຕອນເຮັດວຽກ ເນື່ອງຈາກວ່າ ຄືນິດເວົ້າຫັ້ນແຫຼະເນາະ ຢ້ານຜູ້ບ່າວຢ້ານ ຢ້ານຜູ້ບ່າວຢ້ານວ່າ ໂຫ ເຮັດວຽກເປັນຕາຢ້ານແທ້ ບໍ່ກ້າຈີບດອກສາວອັນນີ້ ເຮັດວຽກສ່ຳຕີເສິກ ກໍເລີຍບໍ່ໄດ້ຖ່າຍເນາະ. ໂອເຄ ບັດນີ້ກະສະພາບກຳລັງຊິລົງສວນເນາະ. ໂອເຄ ເຫັນແລ້ວເນາະ ເຫັນສະພາບນ້ອງແລ້ວແມ່ນບໍ່? ປະມານນັ້ນເນາະ. ສວນສາວນິດພາຊົມ ຕອນນີ້ກະໄດ້ຮັບຜົນແລ້ວເດີ ໝາກແຕງພໍໄດ້ກິນແລ້ວເນາະ. ສຳລັບໝາກແຕງແມ່ນພໍໄດ້ກິນແລ້ວ ແມ່ນຊິໄດ້ສົ່ງຕະຫຼາດແລ້ວເນາະ ຊິໄດ້ສົ່ງຄ້າສົ່ງຂາຍແລ້ວເດີທຸກຄົນເນາະ. ນີ້ແຫຼະ ເຂົາວ່າຄົນຂະຫຍັນຢູ່ທີ່ໃດ ຄວາມລຳບາກຢູ່ທີ່ນັ້ນເນາະ. ກະເຮັດໄປນີ້ແຫຼະ ຄັນບໍ່ເຮັດກະບໍ່ຈັກຊິເຮັດອີ່ຫຍັງເນາະທຸກຄົນ. ຄັນນິດບໍ່ເຮັດວຽກຮົ້ວວຽກສວນ ນິດກະບໍ່ຮູ້ຈັກຊິເຮັດອີ່ຫຍັງແຫຼະເນາະ. ແຕ່ກ່ອນກະວ່າເຮັດງານປະຈຳ ເຮັດງານປະຈຳກະ ຖ້າ FC ທ່ານເກົ່າ FC ທ່ານເກົ່າທີ່ວ່າເຄີຍຕິດຕາມນິດເນາະ ຊ່ອງນິດນະ ໜ້າຈະຮູ້ເນາະວ່າແຕ່ກ່ອນນິດເຮັດງານຫຍັງຫັ້ນນະ ແລ້ວກະເປັນຫຍັງຈັ່ງຕັດສິນໃຈລາອອກຈາກງານປະຈຳມາເຮັດກະເສດແບບນີ້ເນາະ ກໍໜ້າຈະຮູ້ເນາະ. ສ່ວນຫຼາຍກໍແມ່ນນິດໄລຟ໌ສົດ ເວົ້າແບບສົດໆ ເວົ້າແບບພຽວໆເລີຍແບບຊີ້ນະເນາະ. ແຕ່ວ່າສວນຂອງສາວນິດແທ້ໆແມ່ນທາງດ້ານນັ້ນເດີເນາະ ທາງດ້ານນັ້ນ. ມື້ໜ້ານິດຈະມາອັບເດດສູ່ທຸກຄົນເບິ່ງເນາະ. ແຕ່ວ່າສວນອັນກະບໍ່ທັນ ມັນຍັງບໍ່ທັນເປັນລະບົບລະບຽບຫັ້ນນະທຸກຄົນ. ນິດກໍເລີຍບໍ່ທັນໄດ້ເອົາມາໂຊ ຫຼືວ່າເອົາມາໃຫ້ເບິ່ງເນາະ ບໍ່ທັນເປັນລະບົບລະບຽບ. ເອົາ ສຳລັບຄລິບນີ້ນິດກໍຄືຊິໄດ້ຂໍຕົວຈົບໄປພຽງເທົ່ານີ້ເນາະ. ມື້ໜ້າຈະມາອັບເດດສວນໃຫ້ເບິ່ງອີກເດີ. ບັດໝາກຖົ່ວເປັນໝາກກ່ອນເນາະ ໝາກຖົ່ວເປັນໝາກແລ້ວນິດຊິມາອັບເດດໃຫ້ທຸກຄົນໄດ້ເບິ່ງອີກ. ຈັ່ງໃດກໍຝາກຕິດຕາມ ກົດໄລກົດແຊເປັນກຳລັງໃຈໃຫ້ສາວນິດແດ່ເດີເນາະ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.